ຕອນນີ້ກຳລັງເກັບສົບອອກມາເລີຍເນາະ. ມາທັກທາຍສະບາຍດີທຸກຄົນເນາະ, ມື້ນີ້ວັນທີ 7 ຂອງເດືອນ 7 ເນາະ, ມີແຕ່ 7 ກັບ 7 ເນາະ, ພົບກັບທີມງານຕົບແຕ່ງປ່າຊ້າເນາະ, ສະຖານທີ່ເກົ່າເນາະ, ແຕ່ວ່າເປັນວັນທີໃໝ່ເນາະ. ມື້ນີ້ເປັນວັນທີ 7 ເນາະ, ທີມງານຂອງເຮົາກໍມາຈັດຄືເກົ່າພີ່ນ້ອງເນາະ. ກະ ອັນນີ້ມັນບໍ່ພໍດີ ອັນນີ້ ໄປເອົາຄືນມາຕົ້ມ. ກະສີຮົກໆຄືເກົ່າພີ່ນ້ອງເນາະ, ຕາມເຄີຍເນາະ, ຕາມທີ່ເຄີຍເຫັນຜ່ານມາເນາະ. ມື້ນີ້ກະມາຊຸດໃໝ່ ເຈີກັນນີ້ຄືເກົ່າພີ່ນ້ອງເນາະ. ທີມງານເຮົາເນາະ ຫາກິນຕາມປ່າຄືເກົ່າເນາະ. ເອົາ ດຽວຝາກຕິດຕາມເນາະ ຊົມໄປເລື້ອຍໆເນາະ ຕອນທີ່ເຮົາຕົບແຕ່ງແລ້ວເນາະ. ມາ ທີມງານເຮົາກຳລັງຂຸ້ນຂ້ຽວບາດນີ້ເນາະ, ໃກ້ຈະສຳເລັດແລ້ວເນາະ ໃນການຕົບແຕ່ງ. ທີມງານທີ່ເຮົາຈັດຕາມເຄີຍເນາະ, ເອົາຕາມສະພາບເນາະ, ຕາມພື້ນທີ່ກໍຊິໄດ້ປະມານນີ້ເນາະ. ຄືໂຕນີ້ເຮົາຈະໄວ້ເປັນທີ່ດອກໄມ້ທູບທຽນເນາະ, ເຂົ້າໄປວາງເພີງຢູ່ນັ້ນເນາະ. ເນາະ ກໍເຮົາຊິມີຢູ່ສອງຈຸດເນາະ, ຈຸດນີ້ຈຸດໜຶ່ງ ບ່ອນນີ້ມີດອກໄມ້ທູບທຽນຄືກັນເນາະ ຢູ່ນີ້ເນາະ, ເພາະວ່າເຂົ້າດ້ານນັ້ນເນາະ. ໂອເຄ ຕອນນີ້ຊ່າງເຮົາກຳລັງຈັດຂຶງລວດເນາະ ໄວ້ຍິງລູກໜູເຂົ້າໄປທີ່ເຕົາເນາະ, ເອົາຢູ່ປະມານນັ້ນ. ນີ້ເຈົ້າ ຊິໃຫ້ເພິ່ນມາຄົມຫົວມັນໄວ້. ສະຖານທີ່ກະຊິຫ້ອມເນາະ, ຈຸດນີ້ເຕັນນ້ອຍ ໃສ່ເຕັນສະໜາມເນາະ, ເຕັນໃຫຍ່ເຮົາກາງບໍ່ໄດ້ ໃສ່ເຕັນສະໜາມ. ໄວ້ຄູບາອາຈານທີ່ເພິ່ນນັ່ງເນາະ, ກໍຊິໄດ້ຢູ່ປະມານນີ້ເນາະ. ເນາະ ກໍຄືຕອນນີ້ຊ່າງເຮົາກຳລັງວາງດອກໄມ້ເນາະ, ເອົາດອກໄມ້ມາຕົບແຕ່ງເນາະ ທີ່ເຮັດໂຕະ ອັນທີ່ໄວ້ທູບທຽນເນາະ. ເອົາໃສ່ຂອງເຈົ້າເລີຍສອງອັນຫັ້ນ, ບໍ່ຢາກໃສ່ກໍບໍ່ໃສ່. ພໍບໍ່? ພໍລະ ພໍລະ ບໍ່ໃສ່ກໍບໍ່ໃສ່. ໄດ້ເນາະ. ໂອເຄ ໂອເຄເນາະ, ດຽວພົບກັນ. ນີ້ ຫຼັງຈາກເຮົາຕົບແຕ່ງສະຖານທີ່ແລ້ວ ກະທາງຫົວໜ້າເພິ່ນນັ່ງລອງເບິ່ງເນາະ. ນີ້ ຫຼັງຈາກຕົບແຕ່ງປ່າຊ້າແລ້ວ ເຮົາກໍອອກມາຕົບແຕ່ງລົດຕໍ່ເນາະ, ກຽມເຄື່ອງເນາະ. ເຮົາມາຕົບແຕ່ງລົດຕໍ່ນະ ກັບຖ່າຍເຄື່ອງຖ່າຍຂອງ ນຸ່ງເສື້ອຜ້າເນາະ ກຽມເຂົ້າໄປທີ່ເຮືອນເຈົ້າຂອງງານເພິ່ນເນາະ. ຕອນນີ້ເຮົາກຳລັງອອກມາ ຫຼັງຈາກຕົບແຕ່ງປ່າຊ້າແລ້ວ ຕອນນີ້ເຮົາມາແຕ່ງລົດກ່ອນເນາະ. ນະ ຖືວ່າເຮົາໃສ່ແຕ່ງເຄື່ອງ ໃສ່ເສື້ອຜ້າຮຽບຮ້ອຍເນາະ ເຕັມຊຸດ. ຫັນຫຼັງມາ ຫັນຫຼັງມາເບິ່ງດູ ໃສ່ໂລໂກ້. ໂອ້ ນີ້ເນາະ ທີມງານຈັດຕາມນີ້ພີ່ນ້ອງເນາະ. ເບິ່ງທາງຫຼັງນະພໍ. ໂອເຄເນາະ, ດຽວທາງນີ້ເຮົາ ທີມງານເຮົາກຳລັງກຽມເຄື່ອງເນາະ, ຕອນນີ້ຈັດແປງທັງອຸປະກອນຕ່າງໆເນາະ, ຖ່າຍຊຸດຖືວ່າຮຽບຮ້ອຍເນາະ, ກຽມອອກໄປທາງທີ່ເຮືອນເຈົ້າພາບເພິ່ນເນາະ ຕອນນີ້ເນາະ. ເອົາ ໂອເຄ ພົບກັນຢູ່ທີ່ເຮືອນເຈົ້າພາບເນາະ. ນະ ຕອນນີ້ເຮົາກຳລັງເຂົ້າໄປທີ່ເຮືອນເຈົ້າພາບເນາະ. ເຂົາບອກແລ້ວວ່າຊອບມັນ ມັນຈະຕິດຕາ ແລ້ວ ແລ້ວໄວ້ອີກ. ກໍຄືຕອນນີ້ກຳລັງເຄື່ອນສົບອອກມາເນາະ, ເພ າະວ່າລົດພວກເຮົາຍັງເຂົ້າໃນບ້ານບໍ່ໄດ້ເນາະ. ລົດແຫ່ມາລໍຢູ່ພີ້ເນາະ. ຕອນນີ້ກຳລັງເຄື່ອນສົບອອກມາເນາະ ເພາະວ່າເຮັດຕາມປະເພນີເພິ່ນເນາະ ຖືວ່າລົດໄປເອົາຢູ່ເທິງບ້ານບໍ່ໄດ້. ຕອນນີ້ກຳລັງເຄື່ອນສົບອອກມາເລີຍເນາະ. ເປັນໄປບໍ່ໄດ້ທີ່ຈອດລົດຊິບໍ່ປິດປະຕູ ວາງເອົາເຫຼົ້າໄວ້ຢູ່ໃນອັນລົດໂຮງບານພຸ້ນເນາະ ເຂົາເອົາໄປກິນນຳ ເປັນໄປບໍ່ໄດ້ດອກ. ຈອດລົດມັນຊິບໍ່ອັນປິດປະຕູ ແມ່ນວ່າຊິໄປເອົາໄດ້. ຂ້ອຍລືມປິດ ຂ້ອຍລືມປິດ ປິດເດ້ ປິດ. ທຳຕາມຮີດຄອງປະເພນີເນາະ ກ່ອນເຜົາສົບລ້າງໜ້າເນາະ ລ້າງໜ້າໃຫ້ຜູ້ທີ່ທາງພໍ່ເຖົ້າເນາະ. ຍາດຕິພີ່ນ້ອງເດີ ຈາກພວກເຮົາໄປເນາະ ຈາກລູກຈາກເຕົ້າ ຈາກຍາດຕິພີ່ນ້ອງຄອບຄົວໄປ ເຄີຍໄດ້ຢູ່ໄດ້ກິນ ເຄີຍໄດ້ຢູ່ໄດ້ເຊົານຳກັນກັບລູກກັບເຕົ້າ ເຄີຍໄດ້ໄປໄດ້ມາ ເຄີຍເວົ້ານົວຫົວມ່ວນ ແຕ່ຕົກມາໄລຍະນີ້ ດ້ວຍອາຍຸສັງຂານຂອງເພິ່ນເນາະ ພະຍາດຂອງເພິ່ນກໍເລີຍຈົບລົງເນາະ ກະເບິດເນາະ ເພິ່ນກະໄດ້ ຈະເຮັດແນວໃດເນາະ ໄປຕາມພະຍາດອາຄາດ ໄປຕາມສັງຂານ ລູກເຕົ້າກະ ຜູ້ຢູ່ກະຢູ່ສະໜຸກສຸກສະບາຍ ໃຫ້ເພິ່ນຢູ່ສຸກສະບາຍ ລູກເຕົ້າກະໄດ້ ຜູ້ໄປກະໃຫ້ຂຶ້ນຊັ້ນພະນິພພານເນາະ. ສຳມາສຳພຸດທັດສະ ທຳມາອະກຸສະລາທຳມາ ອັບພະຍາກະຕາທຳມາ ສຸຂາຍະເວທະນາຍະ ສຳປະຍຸດຕາທຳມາ ທັດສະເນນະ ປະຫາຕະພາທຳມາ ພາວະນາຍະ ປະຫາຕະພາທຳມາ ເນວະທັດສະເນນະ ນະພາວະນາຍະ ປະຫາຕະພາທຳມາ ທັດສະເນນະ ປະຫາຕະພະເຫຕຸກາທຳມາ ພາວະນາຍະ ປະຫາຕະພະເຫ ຕົວແລ້ວຈັ່ງຕໍ່ໃສ່ແມ່ຂາວ ແມ່ຂາວຈັ່ງອອກ ຍາດຕິພີ່ນ້ອງ. ຕອນນີ້ວາງຜ້າບັງສະກຸນ. ຢ່ານ້ຳພັງແກ້ວເດີ. ຫຼັງຈາກພໍ່ແມ່ເຂົາໄປເລີຍແລ້ວກະ ຍາດຕິພີ່ນ້ອງເນາະ ທີ່ມາສົ່ງສະການເຂົ້າມາເລີຍເນາະ. ຕົວຖ່າຍແລ້ວຈັ່ງຖ່າຍ ຈັ່ງແລ້ວບາດດຽວ. ອັນທີ່ຖ່າຍກໍມາຖ່າຍຜູ້ດຽວແລ້ວ ຈັ່ງໄປສາວ ວັນຕັນຕຸ ສັບພະໂລໂກ ວິນາສັນຕຸ ມາເຕ ພະວັດວັນຕະຕິໂຕ ເມຕານາ ໂພທາຈະກະຕາ ອຸລາລະພະລັນຈະ ພິກຂຸ ອຸປາທິນັງ ຕຸເມຫິ ປຸນຍັງ ປະສຸຕັງ ອະນາປະກັນຕິ ສາທຸ ສຳເລັດພິທີເນາະ ການວາງເພີງເຢັນ ຖືວ່າຈົບສິ້ນຮຽບຮ້ອຍເນາະ. ທາງທີມງານເຮົາກໍຖືວ່າເກັບມ້ຽນຜ້າເນາະ ອຸປະກອນທຸກຢ່າງຮຽບຮ້ອຍ ລໍແຕ່ວາງເພີງຮ້ອນເນາະ. ຕອນນີ້ເຮົາຊິຍິງລູກໜູເນາະ. ຕອນນີ້ເຈົ້າໜ້າທີ່ເຮົາກຳລັງເຄິ່ງລວດເຂົ້າມາເນາະ. ເອົາລອງເບິ່ງສີມືຕົວນີ້. ມັກຜູ້ນັ້ນແນ່ນອນ ແມ່ນລະມັກຜູ້ນີ້ ມັກລາວແພງຜູ້ນີ້ ລາວໃຫ້ຜູ້ນີ້ລ້າງສາບລ້າງຄາວລາວ. ຊັ້ນກໍບໍ່ຖາມວ່າມຶງໄປດຳນານຳອີ່ຫຍັງ. ຂ້າຜູ້ນີ້ ທຳມະດາມັນແຕກແລ້ວຈະບິນ. ກໍຖືວ່າໂອເຄເນາະ ການວາງເພີງຮ້ອນເຮົາກໍຊິໄດ້ປະມານນີ້ເນາະ. ຈູດລູກທຳອິດບໍ່ເຂົ້າເນາະ ລູກທີສອງເນາະ ປ່ຽນຄົນຈູດເນາະ. ໂອເຄເນາະ ຝາກໄວ້ສ່ຳນີ້ເນາະ ຄລິບນີ້ ຝາກຕິດຕາມໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີ ສະບາຍດີ.